ເອົາທະຫານໄປໄວ້ບ່ອນໃໝ່. ເຂົາຕົກລົງກັນ ອັນນີ້ນະ ຂໍ້ຕົກລົງ. ແລ້ວອາເມລິກາກໍໄປບອກໃຫ້ປູຕິນວ່າ ເຈົ້າກັບຄືນໄປຄູນໄດ້ແລ້ວ, ເຈົ້າໄປຕົວະປະຊາຊົນເຈົ້າຕໍ່ໄປໄດ້ແລ້ວ, ເຈົ້າຫຼິ້ນລະຄອນໄດ້ແລ້ວ ວ່າເຈົ້າຕີໄດ້. ທະຫານເກົາຫຼີເໜືອໄປຕາຍຢູ່ຫັ້ນຫຼາຍແລ້ວ ກໍໄປເວົ້າວ່າຕີໄດ້ຍ້ອນເກົາຫຼີເໜືອ, ຕີໄດ້ຍ້ອນທະຫານຣັດເຊຍເກັ່ງ. ເຈົ້າຕ້ອງໄປເວົ້າຈັ່ງຊັ້ນ ເພື່ອຕົວະຕົບຕາປະຊາຊົນຂອງເຈົ້າເອງ. ອາເມລິກາເຂົາວາງແຜນໃຫ້ເຈົ້າເບິດແຫຼະ. ແລະເຈົ້າຊິເອົາຫຼືບໍ່ເອົາ? ດຽວທີ່ຂ້ອຍເວົ້າມານີ້ ເຈົ້າຊິເອົາຫຼືບໍ່ເອົາ? ຣັດເຊຍກໍຊິວ່າ yes ເທົ່ານັ້ນແຫຼະ. ຄັນບໍ່ yes ຖາມວ່າຊິໄປລອດບໍ່? ຊິໄປອີກຈັກນ້ຳ? ຊິໄປອີກຈັກມື້? ນີ້ແຫຼະ ຕຸກີລົບເກັ່ງຫຼືບໍ່ເກັ່ງ? ເຂົາກໍຮຽນນຳຢູເຄຣນນັ້ນແຫຼະ. ຄັນຊິລົບກັນຈິງໆ ກໍຕ້ອງຮຽນນຳຢູເຄຣນເບິດ ເພາະຢູເຄຣນກ້າຕໍ່ລອງ ກ້າຕໍ່ກັບຣັດເຊຍແລ້ວ ໝາຍຄວາມວ່າຢູເຄຣນຕ້ອງເກັ່ງ. ໃຜວ່າຢູເຄຣນບໍ່ເກັ່ງ? ລຸງນີ້ວ່າຢູເຄຣນເກັ່ງ. ນີ້ແຫຼະ ສະບາຍດີປູຣະ. ດັ່ງນັ້ນ ຕຸລະກີກໍຕ້ອງເອົາບົດຮຽນນຳຢູເຄຣນ. ແຕ່ວ່າທະຫານເຂົາມີຫຼາຍເດ້ ຕຸລະກີນີ້ ລ້ານກວ່າຄົນ. ຢູເຄຣນກໍມີທະຫານລ້ານກວ່າຄົນຄືກັນ 8 ແສນຫາລ້ານກວ່າຄົນໃນຢູເຄຣນກໍໄດ້. ບໍ່ໄດ້ແມ່ນເປັນປະເທດນ້ອຍໃດ. ແຕ່ພຽງຕັ້ງແຕ່ວ່າເປັນຫຍັງຢູເຄຣນຈັ່ງຊ້າແທ້ໃນການປົດປ່ອຍປະເທດໂຕເອງ? ເພາະວ່າອາວຸດບໍ່ມາຄົບ. ອາວຸດບໍ່ມາຄົບ. ເຂົາກໍຕ້ອງເອົາໄປລົບເທົ່າທີ່ມີອາວຸດ. ແລ້ວເຂົາກໍເອົາທະຫານໄປນັ້ນໃນທີ່ຈຳເປັນ. ຖ້າເອົາໄປຫຼາຍກໍໄປເປັນເຫຍື່ອລູກປືນຊື່ໆ. ດັ່ງນັ້ນເຂົາຈຶ່ງເອົາຕັ້ງແຕ່ຄົນລົບເກັ່ງ ແລ້ວປ່ຽນກັນທຸກໆ 7 ວັນ, ທຸກໆ 7 ວັນຕ້ອງປ່ຽນຊຸດກັນໄປ ຜິດປ່ຽນກັນມາ ໝູນວຽນ ເຂົາຮ້ອງ rotation. ເຫັນບໍ່? ເຂົາເຮັດ rotation ກັນ ເຂົາເຮັດ rotation ກັນເດ້ rotate ກັນເດ້ ພີ່ນ້ອງ. ທະຫານຣັດເຊຍນັ້ນບໍ່ມີ rotate. ບາດເຈັບຢູ່ກໍຕີມາ ບັງຄັບມາ ຜູ້ໃດບໍ່ມາເອົາຝັງດິນ. ດັ່ງນັ້ນການລົບມັນຈະບໍ່ໄດ້ຜົນ. ທະຫານຣັດເຊຍຕາຍຄືໝູຄືໝາ. ຊີວິດຣັດເຊຍບໍ່ໄດ້ມີຄວາມໝາຍຫຍັງ. ແຕ່ສຳລັບຄົນຢູເຄຣນ ເຂົາມີຄວາມໝາຍ. ເຂົາມີກຽດສັກສີ. ຜູ້ຍິງຜູ້ຊາຍກໍລົບໝົດໃນຢູເຄຣນນັ້ນ. ທະຫານເຂົາຈຶ່ງເປັນລ້ານກວ່າຄົນ. ໄປລົບຈິງໆ ມີປະມານ 400,000 ຄົນ ທະຫານຢູເຄຣນນີ້. ຂຶ້ນກັບອາວຸດ ຂຶ້ນກັບລົດຖັງມັນບໍ່ພໍ. ລົດຖັງກໍບໍ່ພຽງພໍ. ຍົນຍານພາຫະນະກໍບໍ່ພຽງພໍ. ດັ່ງນັ້ນ ຢູເຄຣນກໍຕ້ອງເອົາແຕ່ຈຳເປັນ. ຍັງຝຶກຢູ່ດຽວນີ້ກໍໄດ້. ຝຶກຢູ່ເຢຍລະມັນກໍຍັງບໍ່ທັນໝົດ, ຝຶກຢູ່ໂປແລນກໍຍັງບໍ່ທັນໝົດ, ຝຶກຢູ່ຝຣັ່ງກໍຍັງຝຶກໄປເລື້ອຍໆ. ເຫັນບໍ່? ຄົນຢູເຄຣນນັ້ນ ເຂົາບໍ່ໄດ້ເອົາໄປຕາຍໂລດ, ເຂົາບໍ່ໄດ້ສົ່ງເຂົ້າແນວໜ້າໂລດ. ເຂົາຕ້ອງຝຶກຢ່າງໜ້ອຍ 6 ເດືອນ. ພວກໄປຝຶກຂັບຍົນ, ພວກໄປຝຶກໃຊ້ເທັກໂນໂລຢີ, ພວກໄປຝຶກວິທີລົບ ໃຫ້ເຂົ້າກັບລະບົບນາໂຕ, ເຂົາກໍໄປຝຶກກັນໝົດ ກ່ອນຈະສົ່ງໄປແນວໜ້າ. ບໍ່ແມ່ນຈັບມືໃສ່ອາວຸດແລ້ວສົ່ງໄປໂລດ, ບໍ່ແມ່ນ. ອັນນີ້ ນັ້ນແຫຼະ ຄົນລາວຕ້ອງຍຶດລິງນ້ອຍ, ຍຶດຊັບສິນພວກລາວແດງທີ່ມັນຂາຍຊາດນີ້ນະ ໄປໃຊ້ໜີ້. ບໍລິຫານຕໍ່ໄປ, ເອົາລູກຫຼານລາວຕ່າງປະເທດທີ່ເຂົາຮຽນຈົບສະເພາະການມານັ້ນ ໄປບໍລິຫານຊ່ອຍ, ເຂົາກໍເຕັມໃຈທີ່ໄປຊ່ອຍ. ເຫັນບໍ່? ລຸງນີ້ກໍຊິລະດົມໃຫ້ລູກໃຫ້ຫຼານໄປຊ່ອຍ. ມັນໄດ້ບໍ່ພີ່ນ້ອງ? ຕ້ອງເບິ່ງເດ້. ເຮົາບໍ່ເບິ່ງເຂົາບໍລິຫານຄູ່ມື້ນີ້, ເຂົາບໍ່ໄດ້ໄປນັ່ງຢູ່ໃນຫ້ອງການບໍລິຫານເດ້. ເຂົານັ່ງຢູ່ໃສກໍບໍລິຫານໄດ້. ພຸ້ນ ໄປເວເຄຊັນຢູ່ກໍຍັງບໍລິຫານໄດ້. ໂລກທຸກວັນນີ້ ເຂົາບໍລິຫານທຸລະກິດ, ເຂົາບໍລິຫານວຽກງານນັ້ນ ບໍ່ໄດ້ໄປນັ່ງຢູ່ໃນຫັ້ນ. ເຂົາຢູ່ຕໍ່ໜ້າຈໍຄອມພິວເຕີ ແລ້ວກໍເຮັດບໍລິຫານໄດ້. ເຂົາຈ້າງຄົນປະຈຳການ, ແຕ່ການບໍລິຫານຫົວຄິດປັບຕ່າງໆ ແມ່ນບໍ່ໄດ້ໄປນັ່ງຢູ່ກັບຫ້ອງທີ່. ນີ້ ໂລກນີ້ມັນທັນສະໄໝຂະໜາດນັ້ນນະ. ອັນນີ້ແຫຼະພີ່ນ້ອງ, ຢາກໃຫ້ພີ່ນ້ອງເຂົ້າໃຈ. ກ່ຽວມາທາງປະເທດລາວ, ມາທາງປະເທດລາວປັດຈຸບັນນີ້ເປັນແນວໃດ? ລາວໃນປັດຈຸບັນນີ້ ສະພາບການໃນລາວປັດຈຸບັນນີ້ ເປັນໜີ້ເປັນສິນໄປທົ່ວໂລກ, ສໍ້ລາດບັງຫຼວງກັນໄປທົ່ວໂລກ, ທົ່ວບ້ານທົ່ວເມືອງ, ທຸກສິ່ງຢ່າງແມ່ນລົ້ມເຫຼວ, ຄໍແຣັບໄປເບິດ. ບໍ່ມີຄວາມຍຸຕິທຳ, ບໍ່ມີສິນລະທຳ, ບໍ່ມີສັດຈະທຳ, ແກ້ບໍ່ຕົກແລ້ວ. ພວກນີ້ເປັນຫຍັງ? ອັນນັ້ນແຫຼະ ມັນຕາຍແລ້ວ, ຫ້ອງ ICU ນະ ມັນຕາຍແລ້ວ, ມັນບໍ່ຄືນມາດອກ. ມີແຕ່ຖ້າໄປກຸສະລະທຳມະມັນເທົ່ານັ້ນແຫຼະ. ໃຫ້ມັນຊັກກຶກໆຢູ່ຫັ້ນແຫຼະ, ໃຫ້ມັນກຶກໆຢູ່ຫັ້ນແຫຼະ, ບໍ່ຕ້ອງໃຫ້ມັນຄືນມາ, ມັນທໍລະມານຢູ່ຫັ້ນ. ຫ້ອງ ICU ກໍໄດ້ ມັນຊິໄປໃສ? ມັນໜີບໍ່ລອດດອກ. ແຕ່ລະຂວັນເສຍເບິດແລ້ວ ພວກຄອມມິວນິດຄູ່ມື້ນີ້ນະ, ຄວາມຊົ່ວຂອງມັນທຳມາ 50 ປີ, ຄົນລາວຖືກລ້າງສະໝອງມາ 50 ປີ, ຖືກແກວລ້າງສະໝອງລາວມາ 50 ປີ, ຈັກສະຫຼາດຫຼືໂງ່, ຮັບໃຊ້ເຂົາເອົາເປັນເອົາຈິງ, ລາວຂ້າລາວເພື່ອຜົນປະໂຫຍດຂອງແກວ, ລາວຂ້າລາວເພື່ອຜົນປະໂຫຍດຂອງເຈັກ, ເຈັກຕີກັບລາວ, ຄົນລາວຢືນເບິ່ງ, ຢືນເບິ່ງຢູ່ຄືຄວາຍນີ້. ຄັນວ່າຄົນລາວກັບລາວເພິ່ນຊິຂ້າຊິແກງ, ຊິນຳຂ້າຢູ່ເມືອງໄທ, ຊິນຳເກັບຢູ່ເມືອງໄທ ຄັນຜູ້ໃດເວົ້າເລື່ອງເພິ່ນ. ແຕ່ວ່າບາດເຈັກບາດແກວມາຂົ່ມເຫງພວກມັນຢູ່ໃນລາວ, ເຈັກແກວມາເອົາລູກເອົາເມຍ ເອົາລູກເອົາຫຼານມັນໄປເຊີງຫັ້ນນະ. ຂໍໂທດເດີ, ມັນມືນຕາມາເມົາຢູ່ຄືໝານີ້. ພວກຕຳຫຼວດ, ພວກທະຫານ, ພວກພະນັກງານ, ພວກເຈົ້າໜ້າທີ່ ປານໝາພີ່ນ້ອງ, ບໍ່ກ້າເຮັດຫຍັງໄດ້, ເວົ້າກັນກໍເວົ້າຊື່ໆ. ເຂົາມາລັກເອົາລູກເອົາຫຼານ ຈັບໃສ່ລົດໄປ, ຊາວບ້ານຊາວເມືອງເສຍຂວັນເບິດ, ຕາມບ້ານຕາມເມືອງເສຍຂວັນ. ຄັນວ່າໄຟກໍໄໝ້ລາຍວັນ, ເຂົາຫາຈູດເຮືອນປະຊາຊົນໄໝ້ລາຍວັນ. ນີ້ ພວກເຈັກພວກແກວມັນເຂົ້າມາ ມັນຈູດເພື່ອໃຫ້ເຈົ້າໜີ. ເຂົາຮ້ອງເຈັກເຜົາບ້ານເຜົາເມືອງ, ເຈັກທຸງດຳທຸງແດງ, ຫໍ່ທຸງດຳທຸງແດງ, ແມ່ນອັນນີ້ແຫຼະເຜົາບ້ານເຜົາເມືອງນັ້ນ. ແມ່ນເຈັກພວກນີ້ ມັນເຜົາເພື່ອໃຫ້ເຈົ້າທຸກຍາກລົງ, ເພື່ອໃຫ້ເຈົ້າເປັນໜີ້ມັນ, ເພື່ອໃຫ້ເຈົ້າໄປຢືມມັນ, ເພື່ອໃຫ້ເຈົ້າຂາຍລູກໃຫ້ມັນ. ເຫັນບໍ່ລະ? ພີ່ນ້ອງຄົນໄທເຫັນແລ້ວເປັນແນວໃດກັບແນວນີ້ນະ? ຕ່າງປະເທດເຂົາກໍບອກວ່າ ເຜົາຫຼາຍທີ່. ເປັນຫຍັງ? ຖ້າລັດຖະບານລາວຍັງຮັກສາບັກເຈົ້າເຫວີຍໄວ້ຢູ່, ຮັກສາຈີນສີເທົາໄວ້ຢູ່, ລັດຖະບານອາເມລິກາໃສ່ບັນຊີດຳ. ແມ່ນແລ້ວ, ເຈົ້າບໍ່ມີເງິນ ເຈົ້າກໍຕ້ອງຂາຍ. ທຳມະດາເຈັກນີ້ມາຊື້ດິນບໍ່ໄດ້, ແຕ່ເຈົ້າຍັງຂາຍໃຫ້ມັນ. ເພິ່ນຊິແຂ່ງຂັນພາສາແກວນັ້ນແຫຼະ, ແຕ່ຄົນລາວມັນຊິເປັນແກວກັນໝົດແຫຼະ, ມັນຊິເປັນແກວກັນໝົດແລ້ວ, ເບິດເມືອງວຽງຈັນນັ້ນຊິເປັນແກວກັນໝົດແລ້ວ. ຄິດເອົາພີ່ນ້ອງເອີຍ, ເອກະລາດທີ່ພວກເຈົ້າໄປຕາຍວ່າຢາກໄດ້ເອກະລາດຢູ່ໃສລະ? ຄວາມເປັນລາວຢູ່ໃສ? ຫາເລື່ອງໃສ່ໝູ່ນັ້ນເກັ່ງ, ແຕ່ບັດທີໂຕເອງລະເປັນແນວໃດລະ? ເຄີຍຮູ້ຈັກຢູ່ຕິລູກຫຼານວ່າ ເຂົາຫາເລື່ອງໃສ່ຄົນລາວດ້ວຍກັນ? ຂະໜາດຖືກຕ້ອງປອງດອງກັນແລ້ວ, ກິນນ້ຳສາບານແລ້ວ, ຍັງເອົາກັນໄປຂ້າໄປແກງ, ຍັງສົ່ງກັນໄປທໍລະມານສັບປະທຸກເປັນ 20 ປີ 30 ປີ ຈົນລົ້ມຈົນຕາຍ. ນີ້ ເຈັກເຮັດເຈົ້າຄົນລາວທັງເຕະທັງຕີ, ຄົນລາວກໍມືນຕາເມົາໆຢູ່. ຄັນວ່າກັບຄົນລາວນີ້ເກັ່ງແທ້ໆ, ເຂົາຢູ່ເມືອງໄທພຸ້ນກໍຊິນຳເຂົາໄປຂ້າເຂົາ, ເຂົາຢູ່ຕ່າງປະເທດພຸ້ນກໍຊິນຳໄປຂ້າເຂົາ. ທຸຍ! ຄືເກັ່ງແທ້ໆ. ເບິ່ງເອົາແຫຼະ ນິໄສຄົນລາວເປັນແນວໃດ. ຄັນລາວເວົ້າກັນນີ້ບໍ່ຍອມຟັງ, ຄັນເຈັກຄັນແກວເວົ້າແລ້ວໂຕ ເຊື່ອມັນກວ່າພໍ່ກວ່າແມ່. ຄັນລາວນຳກັນແລ້ວມັນເກັ່ງແມ່ນບໍ່ລະ? ໄລ່ຕີກັນຄືໝູຄືໝານີ້ ລຸງເຫັນນະ. ພວກຊາຍໜຸ່ມຍິງໜຸ່ມໄລ່ຕີກັນຄືໝູຄືໝານີ້ນະ. ແຕ່ບັດກັບແກວກັບເຈັກໂລດໂດຍ ຖືກກຳປັ້ນເຈັກລະນອນແມ່ງແງ່ງ. ເຫັນບໍ່ລະ? ຄົນບໍ່ມີໄມ້ມີມວຍ ແລ່ນໄປໃສ່ເຂົາໂຕນ້ອຍໆ ໂຕເຈັກມັນໃຫຍ່ກວ່າ ມັນກຳປັ້ນນອກໃສ່ຫງາຍເງີບ. ນັ້ນແຫຼະ ຄິດເບິ່ງພວກເຈົ້າ ພາກັນໄປຄິດເບິ່ງ ພວກເຈົ້າໂຕນ້ອຍກໍຈິງ ຖ້າພວກເຈົ້າມີຄວາມສາມັກຄີ ຖ້າພວກເຈົ້າມີເຫດມີຜົນ ມົດແດງຊາຍຫັ້ນຍັງສາມາດຂ້າຊ້າງໄດ້. ມົດແດງຊາຍຊື່ໆໃດ໋ ມົດແດງໄຟນັ້ນນະ ຊ້າງຕາຍຍ້ອນເດ້. ອັນນັ້ນເຂົາຮ້ອງວ່າຄວາມສາມັກຄີ. ມົດແດງຊາຍມັນບໍ່ໃຫ້ຢຽບຂຸມມັນ ມັນລົ້ມຊ້າງໄດ້. ແຕ່ເຈົ້ານີ້ ຄົນລາວນີ້ ຊາວໜຸ່ມເຕັມບ້ານເຕັມເມືອງ ເມົາແຕ່ກິນຢາເສບຕິດ ເມົາແຕ່ສູບ ອັນນະ ຢາອີ່ສັງ ສູບປອດຫັ້ນນະ ເມົາແຕ່ຫວັງແບບນັ້ນ ເຫັນແຕ່ຄວາມສະໜຸກ ຄວາມຫຼິ້ນ ຄວາມກິນເປັນວັນໆໄປເທົ່ານັ້ນ. ເວົ້າເທົ່າໃດກໍບໍ່ຕື່ນ ເວົ້າເທົ່າໃດກໍບໍ່ຮູ້ເມື່ອ ຂາດຄວາມສາມັກຄີ. ຄັນເຊື່ອຟັງລຸງນີ້ ມີຄວາມສາມັກຄີກັບລຸງນີ້ ລ້ານຄົນມາຟັງເປັນລ້ານຄົນ ມີເທົ່າໃດມາເບິດ ເຊື່ອສຽງດຽວນີ້ ຊະນະໂລດ. ມັນຢູ່ບໍ່ໄດ້ ມັນຢ້ານ. ມັນຢ້ານຫຍັງ? ມັນຢ້ານກະແສ ມັນຢ້ານຄວາມສາມັກຄີ. ບໍ່ຟັງຂ່າວ ບໍ່ຟັງຂ່າວ. ຄັນວ່າເບິ່ງຢູທູບບໍ່ໄດ້ ບໍ່ມີເງິນເບິ່ງ ເບິ່ງຕິກຕັອກທີ່ເຂົາຕັດລົງໄປ ລຸງຕັດລົງໄປຫັ້ນ ກໍໄປຟັງໃນຕິກຕັອກຫັ້ນ. ສູບຢາໄຟຟ້າຫັ້ນແຫຼະ ບຸຫຼີ່ໄຟຟ້າ ເປັນແນວນັ້ນ. ຄົນລາວນະ ມັນແຊບມັນນົວຫຍັງ? ມັນທຳລາຍຕົວເອງ ມັນເພີ້ເຈີ້ ມັນບໍ່ຮູ້ຈັກ ມັນຂີ້ຄ້ານ ບໍ່ມີຄວາມຂະຫຍັນໝັ່ນພຽນເລື່ອງການກະເສດ ເລື່ອງການຮຽນ ເລື່ອງການອອກແຮງງານ ບໍ່ມີ. ຂໍເງິນບໍ່ໄດ້ກໍລັກ ຂໍບໍ່ໄດ້ກໍປຸ້ນ ຂໍບໍ່ໄດ້ກໍຂາຍໄຮ່ຂາຍນາໄປກິນໃຫ້ມັນໝົດ. ນີ້ບໍລາວທີ່ດີ? ກໍເປັນແບບນັ້ນແຫຼະ. ເນປານແຕ່ກີ້ກໍເປັນຄອມມິວນິດ ອອກປ່າ ໄປເປັນເມົາເຈີຕຸງ ແລະປະເທດຍ່ຳແຍ່ລົງ ປະເທດທຸກລົງ ເຂົາຈັ່ງເຊີນກະສັດກັບມາ ກໍຊິແມ່ນແນວນັ້ນຕິ? ກໍເປັນແບບນັ້ນ. ສ່ວນປະເທດລາວເດ ຖ້າຄົນລາວລວມກັນນະ ລາວນອກລາວໃນລວມກັນນະ ໜີ້ສິນກໍປົດໄດ້ໝົດ. ສະບາຍດີອົງອາດ ປົດໄດ້ເບິດ ແກ້ໄດ້ເບິດ. ເຫັນບໍ່? ມັນບໍ່ຫຼ້າບໍ່ສວຍດອກ ຜ່ານມາມັນຄວາມຜິດພາດເປັນອະດີດ. ເລີ່ມແຕ່ດຽວນີ້ ນັບໜຶ່ງແຕ່ດຽວນີ້ ຄັນເຮົາປູກໝາກໄມ້ ມັນງອກງາມຂຶ້ນມາ ມັນອອກດອກອອກຜົນ ກໍຄືກັນກັບເຮັດການເມືອງ. ການເມືອງ ຖ້າເຮົາພ້ອມໃຈກັນຕັ້ງແຕ່ບັດນີ້ ນາທີນີ້ຕໍ່ໄປ ເສີມສ້າງຄວາມຄິດຂອງຄົນລາວໃຫ້ມັນເຂັ້ມແຂງ ໃຫ້ມັນຢາກປົກປ້ອງຕົວເອງ ໃຫ້ມີພູມຄຸ້ມກັນທາງດ້ານຄວາມຄິດ. ຖ້າຕົວເອງຄິດບໍ່ໄດ້ ກໍຕ້ອງອາໄສຫົວຄິດ ລຸງສຸນທະລາຄິດໃຫ້. ລຸງສຸນທະລາບໍ່ຢ້ານແຈວ ບໍ່ຢ້ານເຈັກ ຈະສູ້ມັນເຖິງທີ່ສຸດ. ພວກເຈົ້າກໍເຊື່ອເອົາຄວາມຄິດນີ້ ບໍ່ຢ້ານແຈວ ບໍ່ຢ້ານເຈັກ ບໍ່ຟັງແຈວ ບໍ່ຟັງເຈັກ ຟັງລາວກັບລາວດ້ວຍກັນນີ້ນະ ມັນຈັ່ງຮັກກັນນະ. ພວກເຈົ້າກໍຊະນະມັນຕັ້ງແຕ່ຍຸກແລກພຸ້ນຕິ. ມັນຊິຢູ່ໄດ້ບໍ່? ຜົນປະໂຫຍດຂອງແຈວຂອງເຈັກ ມັນເຮັດໃຫ້ເຮົາແນວໃດ ເຮົາກໍເຮັດຄືນແນວນັ້ນ. ໜາມປັກໜາມບົ່ງ ເຮົາກໍຮູ້ແລ້ວເດ້ວ່າມັນເປັນແກວ ລຸງເວົ້າມາເບິດມື້ເບິດເວັນ. ໄປຖາມໃຜເຂົາກໍຮູ້ຈັກວ່າມັນເປັນແກວ ໄປຖາມອາເມລິກາເຂົາ